ໜ້າໄປເຂື່ອນສິລາລັອກ ໄປທ່ຽວເຂື່ອນມື້ນີ້ເດີພີ່ນ້ອງເອີຍ. ກຳລັງມາຮອດແກ້ງແກບ ຮອດຂອບຂົວແກ້ງແກບເນາະ. ປະມານ 10 ນາທີຮອດເນາະ 10 ນາທີ ຫຼື 15 ນາທີ ປະມານນັ້ນແຫຼະ. ນີ້ກຳລັງອອກຈາກເມືອງ ອອກຈາກເມືອງທ່າວັງທອງໄປ. ນີ້ເປັນໝູ່ບ້ານກຸດຮີ ກຸດຮີ ກຸດລຳພັນ. ຢຸດ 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 ໂອ້ຍ ນີ້ໝູ່ບ້ານກຸດລຳພັນ ບ້ານກຸດລຳພັນ ເມືອງທ່າວັງທອງ ແຂວງສະຫວັນນະເຂດ ເປັນໝູ່ບ້ານບໍ່ໃຫຍ່ເພິ່ນ ບ້ານມັນລາມຕາມສາຍທາງເນາະ. ທາງເສັ້ນນີ້ຈະຂຶ້ນໄປໃສ່ເມືອງຕາໂອ້ຍ ຫຼືວ່າເມືອງຕຸ້ມລານນີ້ ໄປຮອດ ສອດອອກໄປໃສ່ເຂດສາລະວັນ ແຂວງສາລະວັນ ເມືອງຕາໂອ້ຍ. ແຕ່ນີ້ຊິໄປເຂື່ອນ ມັນຊິມີທາງແວະຢູ່ທາງຫ້ວຍໝື່ນເນາະ ອອກໃສ່ບ້ານນາ ນາຫີນດານ ພຸ້ນລະ ຂຶ້ນ ມັນຊິມີທາງຂຶ້ນໄປພຸ້ນລະ ຈົນຮອດບ້ານທົ່ງພູຄຳ. ບ້ານທົ່ງພູຄຳຫັ້ນຄືບ່ອນຈຸດເຂື່ອນເຊລະລອງ ເອີ້ນວ່າພູກະຊະ. ທາງແວະຢູ່ຫ້ວຍໝື່ນ ແວະຢູ່ຫ້ວຍໝື່ນເນາະ ອອກໃສ່ບ້ານນາ ນາຫີນດານ. ເຮົາກຳລັງໃກ້ຊິຮອດຫ້ວຍໝື່ນແລ້ວ. ນ້ອງເຕກໍໃສ່ເບັດ ໃສ່ມອງ ໃສ່ມອງບໍ່? ເຂົາໜ້າຊິໄປສົ່ງເຮົາແຫຼະ ໄປໃສ່ມອງ. ເອີ.